ອັນນີ້ຈະຄືບ້ານອ່າວເໜືອພີ່ນ້ອງ ເປັນໝູ່ບ້ານດັ້ງເດີມນະ. ຕອນນີ້ມ້າເຂົາເຈົ້ານີ້ອາດຈະເປັນສັດລາກແກ່ ເພາະວ່າເສັ້ນທາງທີ່ວ່າເຮົາຈະມີພາສາທ້ອງຖິ່ນນຳ. ຄືລູກນີ້ຮ້ອງແນວໃດລູກ ພາສາທ້ອງຖິ່ນທາງນີ້? ມີຫຍົວ. ໂອ້ ຫຼານນີ້ຊະ? ຫຼານຊົງຈື ຊົງຈື. ໂອ້ຍ ຢ່າຄື ກາບທັກທາຍສະບາຍດີພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີໝົດສູ່ຄູ່ສູ່ຄົນເດີຄັບ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ ອີພີນີ້ບ່າວໂນດກຳລັງຈະພາພໍ່ແມ່ພີ່ນ້ອງໄປທີ່ບ້ານອ່າວເນາະ. ບ້ານອ່າວນີ້ຢູ່ໃນແຂວງໄຊສົມບູນພີ່ນ້ອງເນາະ ຂຶ້ນກັບເມືອງອະນຸວົງ. ຂ້າງໜ້ານີ້ເປັນພູເຂົາທີ່ອ້ອມຮອບບ້ານອ່າວພີ່ນ້ອງເອີຍເນາະ. ບ້ານອ່າວນີ້ມີປະມານສາມບ້ານພີ່ນ້ອງ ບ້ານອ່າວເໜືອ, ບ້ານອ່າວກາງ, ບ້ານອ່າວໃຕ້ພີ່ນ້ອງເອີຍເນາະ. ແຕ່ວ່າຫວ່າງບ່າວໂນດຊິພາພໍ່ແມ່ພີ່ນ້ອງໄປນີ້ກໍຄືບ້ານອ່າວກາງ. ບ້ານອ່າວກາງນີ້ຈະມີຂົວອູ່ເນາະ ແລ້ວກໍມີສາຍນ້ຳຈັງທີ່ວ່າໄຫຼຜ່ານໝູ່ບ້ານພີ່ນ້ອງ ແລະ ສາມໝູ່ບ້ານນີ້ມີສາຍນ້ຳຈັງທີ່ວ່າໄຫຼຜ່ານເລີຍໄດ໋. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດເນາະ. ແຕ່ວ່າດຽວນີ້ນີ້ບ່າວໂນດກຳລັງຈະລົງໄປ ແຕ່ວ່າໄດ້ມາເຫັນບັນຍາກາດພູພີ່ນ້ອງ ພູຜາປ່າໄມ້ແຖວນີ້ອຸດົມສົມບູນຂະໜາດ ບັນຍາກາດດີຂະໜາດເນາະ. ຢາກຍົກໄປໄວ້ຢູ່ສະຫວັນນະເຂດເດ້ພີ່ນ້ອງເອີຍເນາະ. ຄືບັນຍາກາດດີແທ້ ຄິດຮອດບ້ານເລີຍແບບຊີ້ນີ້. ໂທ້ ເປັນຄັ້ງທຳອິດທີ່ບ່າວໂນດມາພີ່ນ້ອງເນາະ ເປັນຄັ້ງທຳອິດ ແຕ່ວ່າກໍຍັງບໍ່ຮູ້ເລື່ອງລາວພີສັງ. ຖ້າວ່າຂໍ້ມູນຍັງບໍ່ຄົບກໍຕ້ອງຂໍໂທດຂໍອະໄພໝົດສູ່ຄູ່ສູ່ຄົນເດີພີ່ນ້ອງ. ແຕ່ວ່າດຽວນີ້ກໍມາເສບກັບພາບບັນຍາກາດນຳກັນພີ່ນ້ອງເອີຍເນາະ. ວ້າໂທ້ ພູເຂົາ ພູເຂົາອ້ອມຮອບພຸ້ນ ເສັ້ນທາງທີ່ບ່າວໂນດລົງມາຢູ່ເທິງພຸ້ນພີ່ນ້ອງເນາະ. ບັດຂາຂຶ້ນໄປນີ້ດັນຂຶ້ນໄປອີກ ໂອ້ໂທ້ ເປັນເສັ້ນທາງລາດຢາງພີ່ນ້ອງ ເປັນເສັ້ນທາງລາດຢາງຈົນຮອດບ້ານອ່າວ. ເສັ້ນທາງເສັ້ນນີ້ແມ່ນສະດວກສະບາຍ ເພາະວ່າບໍ່ມີລົດຂົນສົ່ງ ຫຼືວ່າລົດແກ່ແຮ່ຕ່າງໆ ບໍ່ມີເນາະ. ມີແຕ່ລົດເມ ລົດໂດຍສານເທົ່ານັ້ນທີ່ວ່າເຂົາເຈົ້າເດີນທາງມາສົ່ງຄົນຢູ່ໃນບ້ານອ່າວຫັ້ນພີ່ນ້ອງ. ແລ້ວກໍເປັນເສັ້ນທາງທີ່ວ່າຊາວບ້ານເຂົາເຈົ້າໃຊ້ໄປໄຮ່ໄປສວນຕ່າງໆ ພີ່ນ້ອງ ໄປຫາເມືອງອະນຸວົງພີ່ນ້ອງເນາະ ກໍໃຊ້ເສັ້ນທາງນີ້ແຫຼະ ທີ່ວ່າເພິ່ນເຊື່ອມຕໍ່ຫາກັນ ການຊື້ການຂາຍຕ່າງໆ ກໍໃຊ້ເສັ້ນທາງນີ້ພີ່ນ້ອງ. ດຽວເຮົາເດີນທາງກັນຕໍ່ພີ່ນ້ອງເນາະ ບ່າວໂນດຈະພາພໍ່ແມ່ພີ່ນ້ອງໄປທີ່ບ້ານອ່າວກາງ ໄປເດີນທາງກັນ. ໂອ້ ພີ່ນ້ອງເອີຍ ລົງມາຮອດລຸ່ມແລ້ວ. ຢູ່ຕາມຕີນພູນີ້ເຂົາຈະເຮັດໄຮ່ ຊາວບ້ານເຂົາເຈົ້າຈະປູກຫຍ້າລ້ຽງງົວນຳເດ້ ຢູ່ເທິງນີ້ພີ່ນ້ອງ. ແມ່ນເດ້ ຫຍ້າເຂົາເຈົ້າລ້ຽງງົວໄດ໋ ຢູ່ນີ້ ລ້ຽງງົວລ້ຽງຄວາຍ. ແຕ່ບາງສວນນີ້ເຂົາຈະກະກຽມເຮັດສວນໝາກກ້ຽງພີ່ນ້ອງ ມີສວນໝາກກ້ຽງ ສວນມັນໄດ໋ຢູ່ນີ້. ໂອ້ ບັນຍາກາດດີຂະໜາດເລີຍພີ່ນ້ອງເອີຍ. ທາງໜ້ານີ້ຈະເປັນທົ່ງໄຮ່ທົ່ງນາຂອງເຂົາ. ທາງເຂດນີ້ນີ້ອາດຈະມີນາຫຼາຍພີ່ນ້ອງ ເຂົາຈະເຮັດນາຕາມນີ້ແຫຼະ ຕາມຕີນພູນີ້ເນາະ ຕາມຕີນພູນີ້ໄປເລີຍ. ເຮົາລົງມາຮອດແລ້ວ ຂ້າງໜ້າເຮົານີ້ຈະເປັນບ້ານອ່າວເໜືອພີ່ນ້ອງ. ອໍ ໂຕງາມອີ່ຫຼີ ນີ້ຄືບ້ານອ່າວເໜືອ ສົ້ນບ້ານເດ້ພີ່ນ້ອງ ຍັງບໍ່ຮອດໝູ່ບ້ານ ໂຕນີ້ຈະເປັນສົ້ນບ້ານ. ເອົາ ດຽວເຮົາຂັບລົງມາເບິ່ງທົ່ງໄຮ່ທົ່ງນາກ່ອນແປັບໜຶ່ງພີ່ນ້ອງເອີຍເນາະ ແລ້ວຈຶ່ງອັນນັ້ນ. ໂອ້ ທາງພູຄອນກຣີດພຸ້ນນະ ບໍ່ທຳມະດາເດີ. ນີ້ຄືທົ່ງນາບ້ານອ່າວເໜືອພີ່ນ້ອງເນາະ. ໂອ້ ເຂົາກ່ຽວແດ່ລະໃດ໋ ເຂົາກ່ຽວແດ່ແລ້ວ. ໂອ້ໂຕ ບັນຍາກາດດີຂະໜາດເລີຍ ອັນນີ້ພຸ້ນ. ຖ້າມາຖືກຊ່ວງທີ່ວ່າເຂົ້າກຳລັງໃຫຍ່ ກຳລັງຂຽວນີ້ ແຮ່ງງາມກວ່ານີ້ພີ່ນ້ອງເນາະ ແຮ່ງງາມກວ່ານີ້. ໂອ້ ລຽນສັບລາບນີ້ແມ່ນທົ່ງນາເຂົາເຈົ້າ ເປັນຖຽງນາເຂົານຳ ເຂົາລ້ຽງງົວໃສ່ນຳເນາະ. ຫຼັງຈາກເຂົາກ່ຽວເຂົ້າແລ້ວ ເຂົາກໍມາລ້ຽງງົວໃສ່ນີ້. ຄັກອີ່ຫຼີພີ່ນ້ອງ ຄັກໆໆ. ໄປເດີນທາງກັນຕໍ່ພີ່ນ້ອງ. ບ້ານ ຈຸດເປົ້າໝາຍເຮົາ ບ້ານທີ່ເຮົາຈະໄປນີ້ແມ່ນອ່າວກາງເນາະ. ອ່າວກາງນີ້ໜ້າສົນໃຈກວ່າໝູ່. ໝູ່ບ້ານທາງເຂດນີ້ນີ້ ເປັນໝູ່ບ້ານທີ່ວ່າບັນຍາກາດດີຂະໜາດເລີຍ. ສຳລັບບ່າວໂນດແລ້ວນີ້ ໄດ້ມາເຫັນແບບຊີ້ນີ້ຄັກພີ່ນ້ອງເນາະ. ເພາະຢູ່ທາງແຂວງສະຫວັນນະເຂດເຮົານີ້ ມັນບໍ່ຄ່ອຍມີແບບນີ້. ນີ້ຄືບ້ານອ່າວເໜືອ ມາຮອດແລ້ວພີ່ນ້ອງເອີຍເນາະ. ບ້ານອ່າວເໜືອ ທາງສະຫວັນນະເຂດເຮົາຈະມີແຕ່ຢູ່ທາງຜາບັງ ຈຸດຊຸມຜາບັງພີ່ນ້ອງ ຫຼືວ່າທາງລະໂກ ຈະເປັນພູແບບນີ້ ແຕ່ວ່າບໍ່ສູງແບບນີ້ເນາະ. ບັນຍາກາດກະບໍ່ແມ່ນແບບນີ້ພີ່ນ້ອງ ບັນຍາກາດຈະແຕກຕ່າງກັນ. EP ນີ້ອາດຈະມີຫຍັງບໍ່ຄົບຖ້ວນ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ວ່າເທື່ອນີ້ເປັນເທື່ອທຳອິດທີ່ວ່າບ່າວໂນດມານະ ກໍຍັງບໍ່ທັນໄດ້ລຶ້ງກັບຊາວບ້ານເຂົາ ກັບພາສາການສື່ສານປາກເວົ້າຕ່າງໆນີ້ ເຮົາກະບໍ່ຮູ້ຄືກັນ ບໍ່ຮູ້ເລີຍແຫຼະພີ່ນ້ອງເອີຍ. ອາດຈະມີຄົນເວົ້າພາສາລາວເປັນແດ່ເນາະ ມີຢູ່ພີ່ນ້ອງ ແຕ່ວ່າບ່າວໂນດກໍຍັງບໍ່ທັນລຶ້ງເຂົາ. ດຽວເຮົາໄປເບິ່ງນຳກັນກ່ອນວ່າຊິໄດ້ມີຂໍ້ມູນນຳຊາວບ້ານເຂົາບໍ່ເນາະ ໄດ້ຮູ້ຈັກຂໍ້ມູນຫຍັງແດ່ກະ ດຽວຊິບອກ FC ໝົດສູ່ຜູ້ສູ່ຄົນຫັ້ນແຫຼະເນາະ ບອກພີ່ນ້ອງໝົດສູ່ຜູ້ຄົນຫັ້ນແຫຼະ. ເຮືອນຊານເຂົາເຈົ້າຢູ່ຕີນພູເລີຍ ຂຸດພູອອກພີ່ນ້ອງ ຂຸດພູອອກແລ້ວ ແລ້ວກໍຕັ້ງເຮືອນແບບຊີ້ເລີຍ. ໂອ້ ບ້ານເຮົານີ້ອັນຕະລາຍເດ້ ຢ້ານດິນມັນເຈື່ອນ ບໍ່ແມ່ນຫຍັງດອກ. ໂຕນີ້ຈະເປັນພູນະ ແລ້ວກໍຂຸດອອກນີ້ ຕໍ່ໜ້າໄປນີ້ອາດຈະເຈື່ອນໄດ້. ໂອ້ ໂອ້ຍ ນີ້ແຫຼະພີ່ນ້ອງ ການເຮັດເຮືອນຕ່າງໆ ເຂົາຈະເຮັດເຮືອນຕາມຕີນພູແບບຊີ້ເນາະ. ຕາມຕີນພູແບບຊີ້ພີ່ນ້ອງເອີຍ ເຮືອນເຂົາເຈົ້າຢູ່ແບບນີ້ເລີຍໄດ໋ເນາະ. ເປັນເຮືອນທີ່ວ່າບໍ່ໄດ້ຍົກສູງຄືທາງໃຕ້ເຮົາ ຈະເປັນເຮືອນທີ່ວ່າຕ່ຳໆ. ບາງຫຼັງຄາເຮືອນເຂົາຈະປຸ ເຂົາຊິເອົາຄອນກຣີດກໍ່ກ່ອນ ແລ້ວເຂົາຈະເອົາໄມ້ອັດທາງເທິງພີ່ນ້ອງ. ນີ້ ແລະເຂົາຈະລ້ຽງມ້າພ້ອມຢູ່ທາງນີ້ ເປັນສັດທີ່ວ່າເຂົານິຍົມລ້ຽງກັນພີ່ນ້ອງເນາະ. ບ່າວໂນດຄິດວ່າເມື່ອກ່ອນນີ້ມ້າເຂົາເຈົ້ານີ້ອາດຈະເປັນສັດລາກແກ່ເນາະ ເພາະວ່າເສັ້ນທາງທີ່ວ່າເຮົາຈະອອກໄປຫາເມືອງອະນຸວົງນີ້ເປັນເສັ້ນທາງທີ່ວ່າຍາກເນາະ ເຂົາກໍເລີຍພາກັນລ້ຽງມ້າ. ມ້ານີ້ອາດຈະເປັນສັດລາກແກ່ ແກ່ເຄື່ອງໄປຂາຍແດ່ ແລ້ວກໍແກ່ເຄື່ອງໄປຫາພີ່ນ້ອງແດ່ ຫຼືວ່າການເດີນທາງຕ່າງໆຕ້ອງໃຊ້ມ້າ. ອັນນີ້ຈະເປັນນ້ຳເດ້ພີ່ນ້ອງ ນ້ຳລິນ. ໂອ້ ມີນ້ຳລິນເນາະທາງນີ້ເນາະ. ນີ້ ໂຕນີ້ຈະເປັນນ້ຳລິນ. ໂອ້ ໄຫຼປະແບບຊີ້ເລີຍ ນີ້ໄດ໋. ໂອ້ ຄັກໆໆໆ ບັນຍາກາດຢູ່ທາງນີ້ຄັກພີ່ນ້ອງ. ອາກາດເຢັນນະ ອາກາດເຢັນ ເຖິງວ່າຈະແດດ ແຕ່ວ່າອາກາດກໍຍັງເຢັນຢູ່ເນາະ. ຄືແບບເຮົາຂຶ້ນໄປຢູ່ໃນເມືອງຕາໂອຍນີ້ແຫຼະພີ່ນ້ອງ ແບບນັ້ນແຫຼະເນາະ. ເຖິງວ່າແດດຮ້ອນໆແບບຊີ້ ແຕ່ອາກາດຈະເຢັນ ແຕ່ວ່າແສງແດດແບບນີ້ແຮງ ບອກເລີຍວ່າແຮງ. ເວລາເຮົານຸ່ງເສື້ອນີ້ ເສື້ອຈົນກ້ານ. ດຽວບ່າວໂນດຈະຍ່າງເລາະໆເບິ່ງໝູ່ບ້ານເພິ່ນໜ້ອຍໜຶ່ງພີ່ນ້ອງເອີຍເນາະ. ຍ່າງເລາະເບິ່ງໝູ່ບ້ານເພິ່ນກ່ອນ. ເຮືອນຢູ່ທາງນີ້ນີ້ຈະເປັນເຮືອນທີ່ວ່າປຸກລຽບຕາມດິນໄປເລີຍເດ້. ຈະບໍ່ຄ້າຍກັບເຮືອນທາງເຮົາ. ບາງເຮືອນທາງເຮົານີ້ຈະຍົກສູງຂຶ້ນ ແຕ່ວ່າເຮືອນເພິ່ນນີ້ຈະປຸກລຽບໄປເລີຍເນາະ. ເຮືອນນີ້ເພິ່ນເອົາອັນນັ້ນ ມຸງໄມ້ພີ່ນ້ອງເອີຍເນາະ. ຫຼັງຄາເຮືອນນີ້ມຸງໄມ້ເລີຍ. ຄັກເວີຍ. ແຕ່ວ່າທາງນີ້ຈະມີໄຟຟ້າແຫຼະ ອາດຈະບໍ່ມີສັນຍານໂທລະສັບ ເພາະວ່າບ່າວໂນດຈົກເບິ່ງກີ້ນີ້ບໍ່ມີ. ໂອ້ ອັນນີ້ຈະເປັນກັນເຈື່ອນເພິ່ນ ຫຼືວ່າເຂົາຮ້ອງວ່າຜາຊາວ ແບບຊີ້ນີ້ ເຂົາເຈົ້າເອົາຂັ້ນບໍ່ໃຫ້ດິນມັນເຈື່ອນລົງ. ກ່ອນຈະເຮັດເຮືອນໄດ້ນີ້ ເອົາຕັ້ງຂຶ້ນມາແບບຊີ້ແລ້ວພີ່ນ້ອງເນາະ ເອົາດິນຖົມໃສ່ ເອົາປູນໃສ່. ເຂົາເຈົ້າບໍ່ໄດ້ຊື້ດິນຈີ່ດິນບລັອກຄືບ້ານເຮົາເນາະ. ຄັກໆ ພີ່ນ້ອງ ຄັກແບບນີ້. ຫີນແບບຊີ້ນີ້ເຂົາເອົາມາແຕ່ສາຍນ້ຳຈັງພີ່ນ້ອງ ຂົນອອກມາແຕ່ສາຍນ້ຳຈັງ ຊື້ແຕ່ປູນກັບຊາຍມາ ແລ້ວກໍກໍ່ຂຶ້ນເນາະ. ໂອ້ ຊ່ວງນີ້ຊາວບ້ານເຂົາໜ້າຈະລົງນາພີ່ນ້ອງ ຄືງຽບໆເນາະ. ພຸ້ນເຮືອນຫຼັງນະ ແຕ່ກ່ອນເຂົາກໍມຸງໄມ້ຄືກັນພີ່ນ້ອງ ທາງນີ້ເນາະ ເອົາໄມ້ມາມຸງ. ອໍ ເອົາ ບ່າວໂນດອາດຈະພາພໍ່ແມ່ພີ່ນ້ອງຍ່າງເລາະໆບໍ່ໄດ້ໄກປານໃດ ເພາະວ່າເຮົາຈະເດີນທາງໄປທີ່ບ້ານອ່າວກ່ອນເນາະ. ຄືເຫັນນັ້ນແຫຼະ ເຮືອນຊານເຂົາເຈົ້າກະ ມຸມ 360 ອົງສານີ້ຈະເປັນພູເຂົາເລີຍເນາະ ຢູ່ຂ້າງໆເຮືອນກໍຈະເປັນທົ່ງໄຮ່ທົ່ງນາພີ່ນ້ອງເນາະ ເປັນທົ່ງໄຮ່ທົ່ງນາ ໄປພຸ້ນກໍເປັນອີກເຮືອນໜຶ່ງເນາະ ອັນນີ້ກໍເຮືອນເດ້ ບໍ່ແມ່ນເລົ້າພີ່ນ້ອງ ເປັນເຮືອນເນາະ ເຮືອນ ຊົງເຮືອນເຂົາຈະເປັນແບບນີ້. ໂອ້ ຄັກໆໆ ຄັກໄປອີກແບບ. ນີ້ອາດຈະແມ່ນບ້ານອ່າວເໜືອ ໂອ້ ແມ່ນອີ່ຫຼີ ບ້ານອ່າວເໜືອ ຂຶ້ນກັບເມືອງອະນຸວົງ ແຂວງໄຊສົມບູນ ພີ່ນ້ອງເນາະ ເຫັນບໍ່ ກັນເຈື່ອນເຂົາເຈົ້ານີ້ເນາະ ເຂົາຈະເອົາດິນ ເອົາຫີນກໍ່ໄວ້ເລີຍທາງຂ້າງ ຫີນມາແຕ່ສາຍນ້ຳຈັງ. ເດີນທາງກັນຕໍ່ພີ່ນ້ອງ ບ່າວໂນດອາດຈະບໍ່ໄດ້ໄຖ່ຖາມກັບຊາວບ້ານເຂົາຫຼາຍປານໃດເນາະ ເພາະວ່າບ່າວໂນດບໍ່ຮູ້ຈັກພາສາເຂົາ. ດຽວເອົາໄປບ້ານໃຫຍ່ໆຊະກ່ອນ ດຽວຊິຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເນາະ. ເອົາ ເດີນທາງກັນ. ບັນຍາກາດຂ້າງໜ້ານີ້ກໍຄືທົ່ງໄຮ່ທົ່ງນາເຂົາເຈົ້າພີ່ນ້ອງເນາະ ທົ່ງນາຂອງຊາວບ້ານເຂົາ. ຊ່ວງນີ້ເຂົ້າກຳລັງເຫຼືອງເລີຍ ໃກ້ຊິສຸກແລ້ວແຫຼະເນາະ ແຕ່ວ່າຊາວບ້ານເຂົາເຈົ້າເກັບກ່ຽວແລ້ວພີ່ນ້ອງ ເລີ່ມເກັບກ່ຽວແລ້ວ. ພຸ້ນ ຢູ່ແຈເບື້ອງພຸ້ນ ຝັ່ງທີ່ເຮົາມາພຸ້ນເນາະ ເຂົາເກັບກ່ຽວຢູ່ພຸ້ນ. ບ້ານທີ່ບ່າວໂນດຢູ່ນີ້ຍັງເປັນບ້ານອ່າວເໜືອຄືເກົ່າເດີພີ່ນ້ອງ ຍັງເປັນບ້ານອ່າວເໜືອຢູ່ ຍັງບໍ່ໄດ້ໄປໃສເນາະ. ເຫັນບັນຍາກາດດີກໍເລີຍວ່າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ວິວຫຼັກລ້ານອີ່ຫຼີພີ່ນ້ອງເອີຍ ພຸ້ນ ເບິ່ງບັນຍາກາດ ໂອ້ໂຕ ເຂົ້າກຳລັງເຫຼືອງເລີຍເນາະ ເຂົ້າກຳລັງເຫຼືອງອຶ້ມທຸ່ມຢູ່. ຖ້າວ່າວິດ ເຂົາກະກ່ຽວເຂົ້າໄປນີ້ ກໍຄືບັນຍາກາດມັນອາດຈະເປັນແບບອີກແບບໜຶ່ງເນາະ ເປັນອີກແບບໜຶ່ງ ຈະເຫຼືອແຕ່ຕໍເຂົ້າແລ້ວບັດນີ້. ເວລາເຮົາມານີ້ ເຮືອນຊານຢູ່ທາງເຂດນີ້ນີ້ ເພິ່ນຈະບໍ່ໄດ້ອັນນັ້ນເລີຍເດ້ ຈະບໍ່ໄດ້ຍົກສູງເລີຍພີ່ນ້ອງ ເຮືອນຊານນີ້ເນາະ. ມີແຕ່ເຮືອນເພິ່ນນີ້ແມ່ນປຸກລຽບຕາມດິນໄປເລີຍນະ ຈະບໍ່ໄດ້ມີເຮືອນໃຕ້ຖົນຫັ້ນນະເນາະ ບໍ່ມີເລີຍ. ນີ້ ອັນນີ້ຈະຄືບ້ານອ່າວເໜືອພີ່ນ້ອງ ເປັນໝູ່ບ້ານດັ້ງເດີມນະ ຢູ່ໃນອັນເມືອງອະນຸວົງ. ສ່ວນຫຼາຍທາງເຂດນີ້ຈະເປັນຊົນເຜົ່າມົ້ງພີ່ນ້ອງ ບ່າວໂນດກໍບໍ່ຮູ້ຄືກັນເນາະ. ພາສາຄຳເວົ້າຕ່າງໆນີ້ຈະບໍ່ຄືກັບບ້ານເຮົາ ແຕກຕ່າງກັນເລີຍ. ນີ້ແຫຼະບັນຫາສຳຄັນທີ່ວ່າເຮົາເຂົ້າມາໃນເຂດຊົນນະບົດພີ່ນ້ອງ ເຮົາບໍ່ຮູ້ຈັກການເວົ້າການຈາເພິ່ນພີ່ນ້ອງ ບໍ່ຮູ້ພາສາຄຳເວົ້າເພິ່ນ ເຮົາກໍເລີຍວ່າຈະສື່ສານບໍ່ໄດ້ເນາະ. ຂໍ້ມູນບາງຢ່າງເຮົາຢາກຖາມກໍຖາມບໍ່ໄດ້ພີ່ນ້ອງເນາະ. ກໍຂໍໂທດ FC ມາສູ່ສູ່ຄົນແຫຼະ ມີແຕ່ວ່າຈະມາຖ່າຍບັນຍາກາດໃຫ້ FC ໄດ້ເບິ່ງ. ບ້ານອ່າວນີ້ເປັນໝູ່ບ້ານທີ່ວ່າພັດທະນາແລ້ວພີ່ນ້ອງ ມີໄຟຟ້າເນາະ ມີນ້ຳລິນຢູ່ນີ້. ສັນຍານໂທລະສັບນີ້ມີບໍ່ເນາະ? ດຽວບ່າວໂນດເບິ່ງກ່ອນ ເມື່ອກີ້ມັນບໍ່ຂຶ້ນ. ໂອ້ ມີຢູ່ພີ່ນ້ອງ ມີສັນຍານໂທລະສັບຢູ່ ຖືວ່າເປັນໝູ່ບ້ານທີ່ບໍ່ຕັດຂາດຈາກໂລກພາຍນອກນະເນາະ. ໂຕ ໝູນກ້ອງໄປທາງໃດກໍຍັງງາມຄືເກົ່າພີ່ນ້ອງເນາະ ຍັງຄັກຄືເກົ່າ ບັນຍາກາດດີຂະໜາດ. ສະບາຍດີ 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 ສະບາຍ. ຂໍຖາມແດ່ແມ່ ອັນນີ້ບ້ານອ່າວເໜືອບໍ່? ແມ່ນແຫຼະ. ໂອ້ ບ້ານອ່າວເໜືອ. ຄັກເນາະ ບັນຍາກາດບ້ານເນາະ. ບ້ານເຈົ້າຢູ່ບ້ານນີ້ບໍ່? ໂອ້ ນີ້ເຮົາມີກອງປະຊຸມ ເອື້ອຍກໍແມ່ນນາຍບ້ານ. ໂອ້ຍ ພໍດີເລີຍສາ ພໍໄດ້ຖາມ. ໄປຢາມແມ່. ໂດຍ ໂດຍ ອັນເອື້ອຍ ບ້ານອັນນີ້ນະ ມີຈັກຫຼັງຄາເຮືອນ? 150. 150 ຫຼັງຄາເຮືອນ. ຄົນມີຈັກຄົນຢູ່ນີ້? ຄົນນີ້ ໂອ້ ບໍ່ຈື່ ບໍ່ຈື່ເນາະ ຫຼາຍເນາະ. ຫຼາຍຄົນ. ພັນປາຍນະ. ວ້າ ມີອ່າວເໜືອ ອ່າວກາງ ອ່າວໃຕ້ບໍ? ໂດຍ. ໂອ້ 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 ອ່າວກາງ ອ່າວໃຕ້. ອ່າວເໜືອ ອ່າວກາງ ອ່າວໃຕ້ ພີ່ນ້ອງ. ອ່າວເໜືອເນາະນີ້. ໂດຍ. ປ້າ ແຕ່ເມື່ອກ່ອນນີ້ຄືຊິດັ້ງເດີມກວ່ານີ້. ເຮົາຖາມແດ່ ທາງນີ້ເພິ່ນຄືລ້ຽງມ້າຫຼາຍແທ້? ນີ້ຫວາ? ຍ້ອນວ່າໄວ້ລາກແກ່ບໍ ແຕ່ກີ້? ແຕ່ທາງດິນຕົວນີ້ນະ. ແຕ່ກ່ອນມັນມີທາງດິນເນາະ. ໂດຍ. ແລະອອກຍາກເນາະ. ໂອ້ ອອກຍາກ. ແມ່ນ ໃຊ້ມ້າເອົາແຕ່ກີ້. ໂອ້ ໂດຍ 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 ໂດຍ. ແຕ່ກີ້ລະໃຊ້ຕົວມ້າໄປຈ້າງເຄື່ອງເອົາ. ໂອ້ ໃຊ້ຕົວມ້າແກ່ເຄື່ອງເພິ່ນວ່າ ພີ່ນ້ອງ. ແມ່ນແຫຼະ. ສະບາຍດີ ລູກຈະໝົດບໍ່ນີ້? ຫຼານ. ຫຼານບໍ? ແມ່ນແຫຼະ. ໂອ້ ເພິ່ນມີພາສາທ້ອງຖິ່ນເດ້ເນາະ ທາງນີ້ເນາະ. ມີພາສາທ້ອງຖິ່ນນຳ. ຄືລູກນີ້ຮ້ອງແນວໃດລູກ ພາສາທ້ອງຖິ່ນທາງນີ້? ລູກ ມີຫຍົວ ມີຫຍົວ. ໂອ້ ຫຼານນີ້ຊະ? ຫຼານນີ້ ຊົງຈື ຊົງຈື. ໂອ້ຍ ຢ່າຄືພາສາຈີນເນາະ. ຄືພາສາຈີນນັ້ນແຫຼະ. ຜູ້ຄົນທາງນີ້ຢາກຄືຄົນຈີນ ໜ້າຕາດີໝົດທຸກຄົນເລີຍ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ ຂອບໃຈຫຼາຍເດີ ເດີ. ໂດຍ ໂດຍ. ດຽວຂໍຖ່າຍໄປເລື້ອຍໆ ແລ້ວຊິໄປຫາບ້ານ ໄປຖ່າຍບ້ານກາງນຳຫັ້ນນະ. ໄດ້ຢູ່ເນາະ ເພິ່ນບໍ່ຮ້າຍເນາະ. ບໍ່ເປັນຫຍັງ. ໂດຍ ໂດຍ ຂອບໃຈ ຂອບໃຈ. ເອີຍ ຖາມເພິ່ນແຕ່ດົນ ລືມຖາມຊື່ເພິ່ນ. ຊື່ເອື້ອຍແນວໃດເກາະ? ເອື້ອຍຊົງ ເອື້ອຍຊົງ. ໂດຍ. ໂອ້ ມາຢາມແດ່. ໂດຍ ໂດຍ. ເຮືອນຢູ່ໃສ ເຮືອນເອື້ອຍ? ໄປ ລົງໄປກ່ອນ. ເພິ່ນກຳລັງເຮັດຫຍັງຢູ່ລຸ່ມ? ໄປຢາມເອື້ອຍຊົງເພິ່ນກ່ອນພີ່ນ້ອງ ເພິ່ນເປັນນາຍບ້ານຢູ່ນີ້. ໂອ້ ດຽວຂໍຖ່າຍທຳໜ້ອຍໜຶ່ງ ເຮົາເອົາໄປລົງຢູທູບດອກ. ເຮົາມາແຕ່ທາງໃຕ້ ບໍ່ເຄີຍມາແບບນີ້ຈັກເທື່ອ. ສະບາຍດີອ້າຍ ສະບາຍດີ. ໂດຍ ໂດຍ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ຂໍຖ່າຍທຳໜ່ອຍເດີ. ໂດຍ ຈະເອົາໄປລົງຢູທູບ. ອໍ ເຈົ້າ ສະບາຍດີ ສະບາຍດີ. ກຳລັງພາກັນເຮັດຫຍັງ? ໂອ້ ມີ ແຕ່ງກິນ ມີງານບໍ່? ແມ່ນແຫຼະ ອັນນັ້ນ ແຜນການນະໂຍບາຍກະສິກຳຂອງຫວຽດມາ. ໂອ້ ເພິ່ນກຳລັງຊິລວມເຮັດວຽກເນາະ. ແມ່ນ ເພິ່ນມາແລ້ວ ເພິ່ນແຕ່ງກິນຢູ່ພີ້. ໂອ້ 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 ໂດຍ ໂດຍ ໂດຍ. ມາ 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 ເຂົ້າມາ ມາ ເຂົ້າມາໂລດ ບໍ່ເປັນຫຍັງ. ເອົາ ເອົາ ຂໍຖ່າຍທຳໜ້ອຍໜຶ່ງ. ປາດໂທ້ ກຳລັງພາກັນແຕ່ງກິນ. ນັ້ນແຫຼະ. ໂດຍ. ເຂົ້າມານັ່ງ ກິນເຂົ້າຢາມກັນ ມາຈັກຄົນ? ມາສອງຄົນ. ບໍ່ເປັນຫຍັງດອກ ບໍ່ໃຫ້ຍາກ ບໍ່ໃຫ້ຍາກ. ຊິເປັນຫຍັງ? ອັນ ຈັກໜ້ອຍຊິໄດ້ໄປບ້ານກາງຕໍ່. ໂດຍ ໂດຍ ນີ້ມາຂໍມາຖ່າຍທຳຊື່ໆ. ບ້ານຢູ່ໃສຊະ? ຢູ່ສະຫວັນນະເຂດ. ສະຫວັນບໍ່? ໂດຍ. ຢູ່ບ້ານໃດສະຫວັນ? ຢູ່ອຸດົມວິໄລ. ອຸດົມວິໄລເລີຍເຫາະ? ແຖວອັນໂຮງຮຽນສ້າງຄູດອກ. ອໍ ໂຮງຮຽນສ້າງຄູ ວິທະຍາໄລສ້າງຄູ. ເອົາກ່ອນ ເອົາກ່ອນນະ ນັ້ນ ເຊີນ ເຊີນ ເຊີນ. ບໍ່ໃຫ້ຍາກ ບໍ່ໃຫ້ຍາກ. ເພິ່ນກຳລັງແຕ່ງຢູ່ຄວາມຈິງ. ບ້ານກໍຢູ່ວຽງພຸ້ນ. ຢູ່ວຽງບໍ່? ແມ່ນ. ມາຢູ່ຈັກປີແລ້ວຢູ່ພີ້? ຢູ່ພີ້ປີປາຍເດ້ ຕອນກີ້ເຄີຍຢູ່ອັນກໍໄຮ. ໂອ້ ຕອນກີ້ເຄີຍຢູ່ກໍໄຮ ແລ້ວມາຢູ່ບ້ານອອມ ອອກຈາກບ້ານອອມແລ້ວມາຢູ່ພີ້ຕໍ່. ບັນຍາກາດດີເນາະ ທາງບ້ານເພິ່ນນີ້ຍອມຮັບຄັກ. ດຽວນີ້ນັກທ່ອງທ່ຽວເພິ່ນກຳລັງຮູ້ ຫາກະຮູ້ໃຜກະເຂົ້າມາ. ຄັນມາຊ່ວງນີ້ນີ້ກໍມັນກໍຢາກອັນນັ້ນແລ້ວ ມັນອັນຢາກ ເພາະວ່າຊ່ວງເຂົາເຈົ້າກ່ຽວເຂົ້າເດ້. ໂອ້ ເອົານັ່ງກ່ອນໄໝ? ນັ່ງ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເດີ. ເພິ່ນກຳລັງແຕ່ງຢູ່ຄົວກິນພີ່ນ້ອງເອີຍ. ບໍ່ເປັນຫຍັງ ນັ່ງໂລດສະບາຍ. ແມ່ນ ມາຢູ່ກັບພໍ່ແມ່ປະຊາຊົນກໍໂອເຄ. ໂອເຄເນາະ. ແມ່ນ ສະບາຍ ສະບາຍ. ໂດຍ ໂດຍ ໂດຍ. ນາຍຄົວເພິ່ນກຳລັງແຕ່ງຄົວກິນ ເພາະວ່າເພິ່ນມີໂຄງການເຂົ້າມາເດ້ມື້ນີ້ເນາະ. ແມ່ຄົວເຮົາເລີຍເດ້ ເຮັດຢູ່ຄົວກິນກໍເຮັດຢູ່ນີ້ເລີຍເພິ່ນວ່າ. ເຮືອນທາງນີ້ເປັນເຮືອນທີ່ວ່າບໍ່ມີອັນເຮືອນສູງໆເນາະ ໄປແບບນີ້ເລີຍ. ເຮືອນໃດຫຼັງໃດ? ເຮືອນໃດຫຼັງນັ້ນບໍ່? ໂອ້ ໂດຍ ໂດຍ. ມາສຸໜ້າ ດຽວມາຢ້ຽມຢາມເດີ. ເລຂາພັກບ້ານ ພໍດີໄດ້ຖາມເພິ່ນ ເພິ່ນວ່າເອື້ອຍກໍເປັນບ້ານເພິ່ນຢູ່ນີ້ແຫຼະ ເພິ່ນວ່າໄດ້. ພໍດີ ມາແຕ່ງກິນຢູ່ເຮືອນເພິ່ນ ເລຂາພັກບ້ານ. ໂດຍ ໂດຍ. ເອົາ ຂອບອົກຂອບໃຈເດີ ດຽວໄປກ່ອນ. ໂດຍ ໂດຍ ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງເຈົ້າ. ເຮືອນຊານເພິ່ນພີ່ນ້ອງ ຢູ່ທາງນີ້ເປັນຢູ່ເຂດພູສູງ ຖ້າວ່າຈະຕັ້ງເຮືອນຕັ້ງຊານນີ້ ຈະຕັ້ງເຮືອນເລາະລຽບໄປຕາມຕີນພູແບບຊີ້ເນາະ. ທົ່ງພຽງນີ້ກໍຄືເຫັນ ທົ່ງພຽງນີ້ຈະເປັນທົ່ງນາພີ່ນ້ອງ ຈະເປັນທົ່ງນາ ຈະບໍ່ແມ່ນທົ່ງພຽງແບບຢູ່ບ້ານເຮົາເດ້. ທົ່ງນາເພິ່ນນີ້ເພິ່ນຈະບໍ່ໄດ້ເຮັດເຮືອນໃສ່ແຫຼະ ເພາະວ່າຈຸດນັ້ນນີ້ເຂົາເອົາໄວ້ເຮັດນາເກັບກ່ຽວເຂົ້າ ເພາະວ່າທາງເຂດນີ້ນີ້ຈະຫາອັນ ຫາຫວ່າງເຮັດຢູ່ ເຮັດນານີ້ຍາກໆພີ່ນ້ອງ. ຖ້າວ່າເຮັດຢູ່ໄຮ່ກໍເຮັດໄດ້ຢູ່ ແຕ່ວ່າມັນລຳບາກ ຢູ່ໄກ. ນີ້ກໍຄືຈຸດທີ່ວ່າເພິ່ນນັ້ນແຫຼະ ປູກເຂົ້າ ປູກເຂົ້າເນາະ ຕາມສາຍແມ່ນ້ຳຈັງພີ່ນ້ອງເອີຍ. ແມ່ນ້ຳໄຫຼຜ່ານໝູ່ບ້ານນີ້ກໍແມ່ນ້ຳຈັງນີ້ແຫຼະ. ໂອ້ຍ ງາມເດ້ໝູ່ບ້ານເພິ່ນນີ້. ເຖິງວ່າຈະເປັນໝູ່ບ້ານຊົນນະບົດພີ່ນ້ອງ ແຕ່ວ່າກໍຍັງມີການພັດທະນາຫຼາຍຢ່າງນະ ມີນ້ຳໃຊ້ ມີສັນຍານໂທລະສັບ ມີໄຟຟ້າເຂົ້າທົ່ວເຖິງພີ່ນ້ອງ. ເປັນໝູ່ບ້ານທີ່ວ່າບໍ່ຕັດຂາດຈາກໂລກພາຍນອກ. ໂອ້ ບັນຍາກາດດີຂະໜາດເລີຍ. ເມື່ອກີ້ນີ້ກໍໄດ້ເວົ້າກັບເອື້ອຍຊົງເນາະ ມາສຸດໜ້າກ່ອນພີ່ນ້ອງເອີຍ ໄດ້ຊື້ເຄື່ອງນີ້ ຂອງກິນຂະໜົມມາຕ້ອນເພິ່ນເນາະ ເອົາໄວ້ຜູກມິດສະຫາຍພີ່ນ້ອງເອີຍເນາະ ເອົາໄວ້ມາຢ້ຽມຢາມເພິ່ນເທື່ອໜ້າ ຈຶ່ງລົມກັນອີກເທື່ອໜຶ່ງ. ດຽວນີ້ເພິ່ນກໍຄາວຽກ ເຫັນບໍ່? ກັນເຈື່ອນເຮືອນເຂົາເຈົ້ານີ້ພີ່ນ້ອງ ເຂົາຈະເອົາຫີນຈາກແມ່ນ້ຳຈັງ ສາຍນ້ຳຈັງຂຶ້ນມາກໍ່ຊີ້. ດິນບລັອກດິນຈີ້ນີ້ເຂົາຈະບໍ່ໄດ້ເອົາມາກໍ່ ເຂົາເອົາໄປກໍ່ເຮືອນ. ຄັກ ເຮືອນເຂດນີ້ ແຕ່ວ່າຊ່ວງນີ້ຊາວບ້ານເຂົາບໍ່ຄ່ອຍໄດ້ຢູ່ເຮືອນແລ້ວແຫຼະພີ່ນ້ອງ ເຂົາລົງກ່ຽວເຂົ້າ ລ້ຽງໄກ່ພ້ອມທັງ. ເຮືອນແຕ່ສະໄໝກ່ອນນີ້ໜ້າຈະມຸງໄມ້ ນີ້ເຫັນບໍ່ ມັນຈະມີເຮືອນສະໄໝກ່ອນນີ້ ຄືຫຼັງນີ້ ເຂົາຈະມຸງໄມ້ກັນເນາະ ແຕ່ວ່າມາໃນປັດຈຸບັນນີ້ ຫົນທາງຫຍັງກໍດີໝົດແລ້ວ ເຂົາຈະມຸງກະເບື້ອງພີ່ນ້ອງ ເປັນກະເບື້ອງ. ເວລາເຂົາປຸກເຮືອນລົງນີ້ ເຂົາຈະປຸກເປັນຊັ້ນໆລົງແບບຊີ້ ເປັນຊັ້ນຄືຄັນໄດ. ຫົນທາງກໍມັນຈະອ້ອມໄປເລື້ອຍໆ ພີ່ນ້ອງ ອ້ອມໄປແບບນີ້ໄປເລື້ອຍໆ. ແຕ່ວ່າທາງເຮືອນເຂົາເຈົ້ານີ້ປູຢາງໃດ ທາງເຮືອນເຂົາຈະປູຢາງ. ນີ້ເຫັນບໍ່ ຈະປູຢາງລົງ. ເຖິງວ່າເຂົາຈະຢູ່ຫ່າງໄກຈາກຕົວເມືອງ ແຕ່ວ່າໃນໝູ່ບ້ານເຂົາຈະມີຮ້ານຂາຍເຄື່ອງເນາະ ຮ້ານຂາຍເຄື່ອງຕ່າງໆຈະມີ ມີຄົບໝົດເລີຍ ຂອງກິນແມ່ນຫຍັງຕ່າງໆ. BCA One ນີ້ໂອນໄດ້ໝົດພີ່ນ້ອງ. ພຸ້ນ ເຮົາແນມຂຶ້ນໄປ ຜູ້ເຮືອນຕັ້ງຢູ່ພຸ້ນ ທະເລີ ບໍ່ແມ່ນເລີຍພຸ້ນ ສູງໆຢູ່ພຸ້ນ ເຮືອນເພິ່ນ. ໂອ້ ວັງນີ້ໜ້າຈະແມ່ນຕະຫຼາດເນາະ ວັງຕະຫຼາດເຂົາເຈົ້າ ແຄມທາງເພິ່ນ ມີຄົບນະ ເປັນນ້ຳດື່ມ ຂອງກິນຕ່າງໆ ມີຄົບພີ່ນ້ອງ. ແຕ່ບ່າວໂນດອາດຈະບໍ່ໄດ້ລົງເລິກຂະໜາດນັ້ນ. ເອົາ EP ນີ້ກະໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານອ່າວເໜືອພີ່ນ້ອງເອີຍເນາະ ໄດ້ພົບປະກັບນາຍບ້ານເພິ່ນໜ້ອຍໜຶ່ງເນາະ ໄດ້ລົມກັນ ພໍໄດ້ສະໜິດຕິດແໜ້ນພີ່ນ້ອງເອີຍ. ເອົາໄວ້ມາເທື່ອໜ້າບ່າວໂນດຊິມາແວ່ເພິ່ນອີກເນາະ ກໍຄືເອື້ອຍສົ່ງ. ບ່າວໂນດບອກເລີຍວ່າອາກາດວັນນີ້ ໂອ້ ເຢັນຂະໜາດ. ເປັນໝູ່ບ້ານທີ່ວ່າໃຫຍ່ນະ ເປັນໝູ່ບ້ານທີ່ວ່າໃຫຍ່ ໃຫຍ່ພໍສົມຄວນພີ່ນ້ອງ. ສະບາຍດີ. ໂອ້ ໂຮງຮຽນປະຖົມອ່າວເໜືອ. ເຂົາເຈົ້າມີງານ. ໂອ້ ອັນນີ້ຄືກຸ່ມອອບໂລດມາແຕ່ຝັ່ງໄທ ໜ້າຈະມາແຕ່ບ້ານອ່າວກາງພີ່ນ້ອງ. ສ່ວນຫຼາຍເພິ່ນຈະຂີ່ລົດໝວດແລນຄຣູເຊີ ໝວດມິດຊູເນາະ ລົດລຸ້ນເກົ່າ. ທາງນີ້ເພິ່ນຂີ່ ຈັດວ່າເປັນລົດອອບໂລດນະ. ໂອ້ ງົວຈາມາລິນ ງົວໃຫຍ່ ເຈົ້າຂອງລາວລ້ຽງງົວ. ສະບາຍດີ. ເອົາຍ່າງໄປ ໄປເຊີເລີ. ໂອ້ ໄປຂອງເຮົາ ລົດເຮົາປະເຕັມເນາະ. ຄັນແມ່ນວ່າລົດເຮົາບໍ່ເຕັມ ຊິຊ້ອນລາວໄປຢູ່ພີ່ນ້ອງເອີຍ. ອັນນີ້ຄືສາຍນ້ຳຈັງນະ ສາຍນ້ຳຈັງທີ່ໄຫຼມາແຕ່ໄຊສົມບູນພີ່ນ້ອງ. ເປັນສາຍນ້ຳຈັງນະ ງາມນະ ງາມອີ່ຫຼີ.